ເອີຍເນາະ ນ້ອງດີເນາະ. ສະບາຍດີລະ ສະບາຍດີ ສາວແຂວບອງ. ດຽວບ່າວຕັ້ງໄມກ່ອນ. ໂອ້ຍ ຊື້ໄຂ່ມາໃຫ້ ກິນຢູ່ບໍ່ໄຂ່? ມັກກິນບໍ່? ມັກກິນບໍ່ໄຂ່? ນົມເດ້ ມັກກິນບໍ່? ຂະໜົມເດ້ ມັກບໍ່? ໂອ້ ມີແຕ່ແນວມັກເບິດເລີຍ. ໂອ້ ພີ່ນ້ອງເອີຍເນາະ. ເອົາ ເຈົ້າອຸ້ມເອົານີ້ໄດ້ບໍ່? ອຸ້ມໄດ້ບໍ່? ໄປ ມາເມືອເຮືອນໄປ ພີ່ນ້ອງເອີຍ. ນ້ອງເພິ່ນກໍຍ່າງຫັນແຮງດີເດ້ພີ່ນ້ອງ. ໂດຍ. ພີ່ນ້ອງເອີຍ ເອົາ ເງິນຈຳນວນ 1 ລ້ານກັບ 3 ແສນກີບເດີລູກເດີ. ໂດຍ. ເອົາ ເປັນເງິນຂອງທາງແມ່ແອນນາເນາະ. ໂດຍ. ເພິ່ນຢູ່ທາງປະເທດແຄນາດາເດີເນາະ. ເພິ່ນ ໂອ້ ເພິ່ນນັ່ງເບິ່ງເຈົ້າຢູ່ເດີລູກເອີຍເນາະ. ອ່ະ ນົບມືເອົາ ນົບມືເອົາ ນົບມືເອົານຳແມ່ເພິ່ນ. ຂອບໃຈແມ່ເພິ່ນເດີ. ຂອບໃຈຢູ່ ເວົ້າເປັນບໍ່? ຂອບໃຈຊະ. ຂອບໃຈ. ຂອບ ສຽງລົມສວດສວດມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກບິດງານບຸນພໍ່ໄປຮຽບຮ້ອຍແລ້ວກະສາຍລົມໂປຍປາຍເນາະ ໜາວສະຫວັນບາດນີ້ພີ່ນ້ອງເອີຍເນາະ. ສວດສວດ ໂອ້ຍ ພີ່ນ້ອງເອີຍ. ນີ້ແຫຼະດິນຟ້າອາກາດເນາະ ທຳມະຊາດບໍ່ສາມາດປຸງແຕ່ງໄດ້ເນາະ ວ່າຊັ້ນຊະພີ່ນ້ອງເອີຍ. ກໍຂຶ້ນຢູ່ກັບທຳມະຊາດເນາະ. ດິນຟ້າອາກາດຈະໝູນປ່ຽນວຽນໄປບໍ່ຄືກັນແຕ່ລະມື້ແຕ່ລະວັນກໍໄດ້ພີ່ນ້ອງເອີຍ. ສາມມື້ຮ້ອນ ສີ່ມື້ໜາວເນາະ ພີ່ນ້ອງເນາະ. ຄົນກໍຄືກັນພີ່ນ້ອງເອີຍເນາະ ຫຼາຍຄົນກໍຫຼາຍເປັນເນາະ. ຜູ້ບາງຄົນກໍງາມຂາວກ້ຽງໄກວເນາະ ປາສະຈາກໂລກໄພໄຂ້ເຈັບເນາະ. ແຕ່ບາງຜູ້ບາງຄົນພັດວ່າເກີດມາຍັງນ້ອຍໆ ພີ່ນ້ອງເອີຍເນາະ ແຕ່ຖືໂລກຖືໄພມາພ້ອມ. ຍົກຕົວຢ່າງວ່າ ນ້ອງຜູ້ນີ້ພີ່ນ້ອງເອີຍ ຄອບຄົວທີ່ບ່າວຈັນຈະເຂົ້າມາຫາໃນຕອນນີ້ເນາະ ນ້ອງລີ ອາຍຸຍັງບໍ່ຮອດຊິໃດພີ່ນ້ອງເອີຍເນາະ ອາຍຸແຄ່ 10 ຫຼືວ່າ 8-9 ປີເນາະ ກະຖືວ່າເປັນໂລກຮ້າຍວ່າຊັ້ນພີ່ນ້ອງເນາະ ຖືມາຕັ້ງແຕ່ນ້ອຍ ດ້ວຍຄວາມບໍ່ມີເງິນໄປຮັກສາພີ່ນ້ອງເອີຍ ຈຶ່ງເກີດໃຫ້ໂລກທີ່ນ້ອງເພິ່ນເປັນນະ ມັນກຳເລີບໃຫຍ່ເຕີບໂຕ ເກີນຄວາມຈະແພດໝໍຈະປິ່ນຈະປົວໄດ້ວ່າຊັ້ນຊະເນາະ. ຈັ່ງໃດກະຂໍໃຫ້ນ້ອງເພິ່ນສູ້ໆກັບໂລກຮ້າຍເນາະ ຂໍໃຫ້ມີປາຕິຫານໃນໂຕນ້ອງເພິ່ນແລ້ວກັນວ່າຊັ້ນຊະພີ່ນ້ອງເອີຍ. ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເນາະ ມື້ນີ້ພໍ້ກັນມື້ນີ້ພີ່ນ້ອງເນາະ ທາງບ່າວຈັນເຂົ້າມາເປັນສະພານບຸນໃຫ້ທາງເອື້ອຍໃຈດີເນາະ ຈາກຝັ່ງຕ່າງປະເທດພີ່ນ້ອງເອີຍເນາະ. ກໍຕ້ອງຂໍຂອບພະຄຸນເດີເນາະ ຂອບມຸກຂອບໃຈທາງເອື້ອຍແອນນາພີ່ນ້ອງເອີຍເນາະ ຢູ່ທາງປະເທດແຄນາດາວ່າຊັ້ນພີ່ນ້ອງເອີຍ. ເພິ່ນໄດ້ສົ່ງປັດຈິດປັດໄຈເນາະ ຮ່ວມໃນການປິ່ນປົວຂອງນ້ອງລີພີ່ນ້ອງ ຢາກຊ່ອຍອີກແຮງໜຶ່ງວ່າຊັ້ນພີ່ນ້ອງເອີຍເນາະ. ແຕ່ເນາະພີ່ນ້ອງເນາະ ບ່າວຈັນບັດໄດ້ເບິ່ງຂ່າວໆນຳຊ່ອງຂອງບ່າວຕຽງທອງເພິ່ນເນາະ ບ່າວຕຽງເພິ່ນໄດ້ນຳສົ່ງໂຕນ້ອງເພິ່ນຂ້າມຝັ່ງໄທມື້ກ່ອນນີ້ເນາະ ແລະ ໄປຕວດໄປເອັກຊະເຣເບິ່ງເນາະ ຊີທີສະແກນເບິ່ງຄັກແນ່ ແລ້ວກະຜົນຕວດອອກມານີ້ເປັນເນື້ອຮ້າຍວ່າຊັ້ນພີ່ນ້ອງເນາະ. ໂລກທີ່ນ້ອງເພິ່ນເປັນຢູ່ໃນຕອນນີ້ນະ ເປັນເນື້ອຮ້າຍ ເຕີບໂຕໃຫຍ່ແຕ່ຂ້າງໃນພຸ້ນພີ່ນ້ອງເອີຍ ມັນດັນອອກມາຊື່ໆ ທີ່ເຮົາເຫັນຢູ່ໃນຕອນນີ້ນະເນາະ. ຊຶ່ງໝາກໄຂ່ດົງໄຂ່ຫຼັງ ຫຼືວ່າກະດູກ ມັນປົ່ງອອກມາຈາກກະດູກເນາະ ຈາກກະດູກສັນຫຼັງນ້ອງເພິ່ນ ເນື້ອໂຕນີ້ນະ ປົ່ງອອກມາຈາກກະດູກສັນຫຼັງ ນັບມື້ແຫຼະນ້ອງເພິ່ນນັ້ນ ຕອນນີ້ນະ ມັນກັດກິນກະດູກສັນຫຼັງນ້ອງເພິ່ນນະ ໄປ ສ່ວນໜຶ່ງເນາະ ໝໍຄາດຄະເນວ່າຄ່າອີກບໍ່ດົນເນາະ ກະດູກສັນຫຼັງນ້ອງເພິ່ນນີ້ກະ ມັນກະຊິຫັກບາດນີ້ພີ່ນ້ອງເອີຍ ເພາະວ່າມັນກັດກິນ ກັດກິນ ກັດເຂົ້າ ກັດເຂົ້າເລີຍເດ້ເນາະ. ແລ້ວກະນ້ອງເພິ່ນກະອາດຊິເປັນອຳມະພຶກອຳມະພາດເຄິ່ງຊີກບໍ່ ຫຼືວ່າຈັ່ງໃດນີ້ແຫຼະ ປະມານນັ້ນນະພີ່ນ້ອງເອີຍ ຕາມແພດໝໍເພິ່ນສັນນິຖານວ່າ ວ່າຊັ້ນຊະເນາະ. ແລະທີ່ນີ້ແພດໝໍເພິ່ນກະບອກມາວ່າ ບໍ່ຢາກແນະນຳໃຫ້ປິ່ນປົວເນາະ ເພາະວ່າມັນເປັນມະເຮັງວ່າຊັ້ນພີ່ນ້ອງເອີຍ ເປັນເນື້ອຮ້າຍ. ຖ້າເຮົາຜ່າຕັດເນາະ ຜ່າຕັດໄດ້ ປິ່ນປົວໄດ້ ແຕ່ວ່າໃຊ້ງົບຫຼາຍເນາະ ລະດັບ 3-4 ລ້ານບາດ ແຕ່ບໍ່ສາມາດກາຣັນຕີໄດ້ວ່າຊິຫາຍເນາະ ພໍທຸເລົາວ່າຊັ້ນຊະ. ປິ່ນປົວໄດ້ ແຕ່ໃຫ້ຫາຍໃຫ້ເຊົານີ້ບໍ່ເຊົາ ເພິ່ນເວົ້າຫັ້ນນະພີ່ນ້ອງເອີຍເນາະ. ເພິ່ນກໍໄດ້ບອກທາງຍາດ ຫຼືວ່າຜູ້ເປັນພໍ່ເນາະ ພໍ່ຂອງນ້ອງດີເພິ່ນຄັກແນ່ແລ້ວວ່າຊັ້ນ ວ່າໃຫ້ທຳອົກທຳໃຈຊະວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ທາງພວກເຮົາໄດ້ຍິນຄຳນັ້ນແລ້ວກໍສົງສານນ້ອງເພິ່ນບາດນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ນ້ອງເພິ່ນກໍຄືເຫັນນີ້ແຫຼະນີ້ນະເນາະ ກຳລັງເປັນຕາຮັກຕາແພງເນາະ ດິນແອ່ນກັບໝູ່ກັບຄູ່ ໂບກຊົງຊິເປັນໂລກຮ້າຍໃນໂຕຫັ້ນນະພີ່ນ້ອງເອີຍເນາະ. ກໍເລີຍລົມກັນບາດນີ້ກັບບ່າວຕຽງເພິ່ນກັບໝູ່ຄູ່ທີ່ມີສ່ວນສົມທົບນຳນ້ອງເພິ່ນນີ້ແຫຼະເນາະ ວ່າຊິຕໍ່ເຕີມເນາະ ບ້ານເຮືອນຊານບໍ່ ອຳນວຍສິ່ງທີ່ອຳນວຍຄວາມສະດວກໃຫ້ນ້ອງເພິ່ນຫັ້ນນະພີ່ນ້ອງເອີຍເນາະ. ເພາະວ່າພໍ່ແມ່ໃຈດີ ຫຼືວ່າເອື້ອຍນ້ອງໃຈດີ ພີ່ໃຈດີ ອ້າຍໃຈດີ ເພິ່ນສົ່ງການຊ່ວຍເຫຼືອເຂົ້າມານີ້ ກໍຖືວ່າລະດັບໜຶ່ງແລ້ວເນາະ ແຕ່ບໍ່ສາມາດປິ່ນປົວຕໍ່ໄດ້ວ່າຊັ້ນຊະເນາະ. ເຮົາກໍເລີຍຢາກພາກັນມອບທຶນໃຫ້ນ້ອງເພິ່ນສ່ວນໜຶ່ງບໍ່ ຫຼືວ່າຊິສ້າງອີ່ຫຍັງໃຫ້ນ້ອງເພິ່ນໃຫ້ມັນເປັນຊິ້ນເປັນອັນຫັ້ນນະພີ່ນ້ອງເອີຍເນາະ. ໃນໆກໍທີ່ໄດ້ອັນລະດົມມາໄດ້ເດ້ ເງິນຄຳກໍໄດ້ເນາະ. ໄດ້ຍິນວ່າທາງບ່າວລີນີ້ກໍ 40,000 ກວ່າບາດເນາະ ທາງບ່າວຕຽງກໍ 60,000 ກວ່າບາດ ເກືອບເປັນແສນເດ້ພີ່ນ້ອງເອີຍເນາະ ແມ່ນບໍ່? ເອົາຕິດຕາມເບິ່ງທາງຊ່ອງຂອງບ່າວຕຽງເພີ່ມເຕີມອີກ ເພິ່ນຊິແນະອັນເງິນຈຳນວນນີ້ດີຢູ່ວ່າຊັ້ນຊະເນາະ. ແຕ່ວ່າມື້ນີ້ທາງບ່າວຈັນກໍໄດ້ວ່າ ໂອ້ຍ ວ່າຊັ້ນເນາະ ໄດ້ຍິນຂ່າວໆໝູ່ເວົ້າໄປຊີ້ແລ້ວກໍຊິຊື້ເຂົ້າແນວກິນຫັ້ນມາໃຫ້ສ່ວນໜຶ່ງ ແລ້ວກໍເງິນສ່ວນທີ່ເຫຼືອຂອງເອື້ອຍເພິ່ນນີ້ກໍຊິໄດ້ມອບໃຫ້ນ້ອງເພິ່ນນີ້ພີ່ນ້ອງເອີຍເນາະ ໃນການໃຊ້ຊີວິດນ້ອງເພິ່ນວ່າຊັ້ນຊະເນາະ. ເອົາ ເຂົ້າເບິ່ງເຂົ້າຊົມນຳກັນອີກພີ່ນ້ອງເອີຍເນາະ. ຂໍພາວະນາໃຫ້ນ້ອງເພິ່ນມີປາຕິຫານ ໃຫ້ເນື້ອຮ້າຍນີ້ຢຸດຕິການແຜ່ພັນ ຫຼືວ່າກັດກິນນ້ອງເພິ່ນໄດ້ສ່ຳນີ້ແລ້ວກັນເນາະ. ເອົາ ພາວະນາເດີພີ່ນ້ອງເອີຍ ສາທຸເນາະ. ໄປພີ່ນ້ອງເອີຍເນາະ ເບິ່ງຊົມນ້ອງເພິ່ນກ່ອນ ໄປທັກໄປທາຍ ໄປໂອ້ໄປລົມນຳນ້ອງເພິ່ນກ່ອນຊິມອບເງິນສົມທົບ ບໍ່ແມ່ນເງິນສົມທົບພີ່ນ້ອງ ກ່ອນຊິມອບເງິນຊ່ວຍເຫຼືອໃຫ້ນ້ອງເພິ່ນໄວ້ໃຊ້ຈ່າຍໃນຄົວເຮືອນວ່າຊັ້ນຊະເນາະ. ໄປ ຂອບອົກຂອບໃຈພີ່ນ້ອງ. ພີ່ນ້ອງເພິ່ນມາແລ້ວພີ່ນ້ອງເອີຍເນາະ. ນ້ອງດີເນາະ ສະບາຍດີລະ ສະບາຍດີ ສາວແຂວບອງພີ່ນ້ອງເອີຍເນາະ. ໂອ້ ເບິ່ງໆ ລະບ່າວນິບໄມແດ່ເນາະ. ເຮັດຫຍັງຢູ່ມື້ນີ້? ໄປຫຼິ້ນ ໄປຫຼິ້ນ. ກິນເຂົ້າແລ້ວບໍ່ມື້ນີ້? ກິນກັບຫຍັງມື້ນີ້? ມີຫຍັງກິນ? ມີຫຍັງກິນກັບເຂົ້າມື້ນີ້? ມີຫຍັງ? ລາບຊີ້ນ. ຮະ? ລາບຊີ້ນ. ລາບຊີ້ນພຸ້ນ. ອໍ ໂທ້ ກິນຂອງແຊບແທ້ອັນນີ້ເຮີ້ຍເນາະ. ໂອ້ ເຫັນນີ້ເດ້ ເພິ່ນຍ່າງມາກັນນີ້ພີ່ນ້ອງເອີຍເນາະ ຍ່າງຫັນຍ່າງແຮງດີຢູ່ເນາະ. ພີ່ນ້ອງເອີຍເນາະ ເຫັນນ້ອງເພິ່ນແລ້ວກະຄິດອີ່ດູບໍ່ໄດ້ເດ້ ອົດອີ່ດູບໍ່ໄດ້ເດ້ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນກໍບໍ່ໄດ້ຮູ້ໃນໂຕສ່ຳໃດນີ້ວ່າໂລກຮ້າຍຢູ່ໃນໂຕນ້ອງເພິ່ນ. ຕິດແອນກັບໝູ່ກັບຄູ່ໃຫ້ເຕັມທີ່ເນາະ ໃຫ້ລືມໂລກຊະເດີອີ່ຫຼ້າເດີເນາະ. ບໍ່ຕ້ອງຄິດວ່າຕົວເອງມີໂລກມີໄພເນາະລູກເນາະ. ມາເອົາອັນນີ້ກ່ອນ ເມືອຈັ່ງລົມກັນຢູ່ຮົ່ມພຸ້ນປະເນາະ. ພີ່ນ້ອງເອີຍ ມື້ນີ້ບໍ່ໄດ້ເຂົ້າໂຮງຮຽນມື້ນີ້ເນາະ ວັນເສົາບໍ່? ວັນຈັນໄປບໍ່? ໄປໂຮງຮຽນໄປບໍ່? ພີ່ນ້ອງເອີຍເນາະ. ເອົາ ເຈົ້າຫິ້ວເອົານີ້ ດຽວເດີ ອັນນັ້ນວ່າຕັ້ງໄມກ່ອນ. ຊື້ໄຂ່ມາໃຫ້ ກິນຢູ່ບໍ່ໄຂ່? ມັກກິນບໍ່? ມັກກິນບໍ່ໄຂ່? ນົມເດ້ ມັກກິນບໍ່? ອ່ະ ຂະໜົມເດ້ ມັກບໍ່? ໂອ້ ມີແຕ່ແນວມັກເບິດເລີຍ. ໂອ້ ພີ່ນ້ອງເອີຍເນາະ. ເອົາ ເຈົ້າອຸ້ມເອົານີ້ໄດ້ບໍ່? ອຸ້ມໄດ້ບໍ່? ໄປ ມາເມືອເຮືອນໄປ ພີ່ນ້ອງເອີຍ. ນ້ອງເພິ່ນກໍຍ່າງຫັນແຮງດີເດ້ພີ່ນ້ອງເອີຍເນາະ. ນີ້ ໂອ້ຍເນາະ. ພໍ່ເຈົ້າມາບໍ່ລູກ? ບໍ່ໄດ້ມາບໍ່? ພໍ່ບໍ່ໄດ້ມາບໍ່? ມາຕອນຄ່ຳ. ມາພີ້ ມາພີ້ ມານັ່ງຢູ່ຮົ່ມພີ້ມາ. ໂອ້ຍ ພີ່ນ້ອງເນາະ ນ້ອງລີ ນ້ອງລີ ນ້ອງລອຍເນາະ. ເອົາ ນີ້ໄວ້ນີ້ເດີ ນົມເປັນອັນນ່າ ມາມ່າ ພີ່ນ້ອງເອີຍເນາະ. ເອົາໄວ້ນີ້ກ່ອນ. ໃສນ້ອງລອຍ? ສະບາຍດີເນາະ. ມານັ່ງ ມານັ່ງເນາະ ມານັ່ງຮົ່ມຢູ່ນີ້. ໜາວຢູ່ມື້ນີ້ເນາະ ແຕ່ວ່າຄືຮ້ອນໆເນາະ ບັດອອກແດດເນາະ. ໂດຍ ໜາວແຕ່ວ່າຄືຮ້ອນພີ່ນ້ອງເອີຍ. ອ້າຍ ເອົາເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນເຂົ້າມາຫາບ້ານນ້ອງລີນ້ອງລອຍເພິ່ນ. ເຂົາບ່າວຕຽງບ່າວຫຍັງເພິ່ນມາຢູ່ບໍ່ມື້ນີ້? ຍັງບໍ່ທັນໄດ້ມາ. ຍັງບໍ່ມາມື້ນີ້ເນາະ. ໂດຍ. ກະເພິ່ນກະຄືຊິມາຢູ່ເນາະ. ເພິ່ນພາໄປອັນ ຕວດໃຫ້ນ້ອງເນາະ. ໂດຍ. ເພິ່ນພາອັນອີຫຼ້ານີ້ໄປຕວດແລ້ວເນາະ. ໂດຍ. ໄດ້ເຫັນຝັ່ງໄທແລ້ວບໍ່ລູກ? ເຫັນແລ້ວເນາະ. ຂ້າມໄປເພິ່ນພາໄປອັນ ບໍ່ໄດ້ນອນຊ້ຳເນາະ. ໂດຍ. ໄປຕວດເບິ່ງທາງໃນພີ່ນ້ອງເອີຍເນາະ. ຕວດແລ້ວກໍພົບພໍ້ສາເຫດແລ້ວແຫຼະເນາະ. ໂດຍ. ເພິ່ນ ທາງບ່າວຕຽງເພິ່ນແຈ້ງແລ້ວບໍ່? ແຈ້ງຊຸມເຈົ້າເບິດແລ້ວບໍ່? ທັງພໍ່ທັງນັ້ນ. ແກະກິນໂລດລູກ ຢາກກິນໂລດເດີ. ແກະກິນ ແກະກິນ. ພີ່ນ້ອງເອີຍເນາະ ອີຫຼ້າເພິ່ນກະຖືວ່າ ອັນ ຂໍຖາມອີກແດ່ ອັນນ້ອງເພິ່ນເປັນ ເລີ່ມເປັນແຕ່ນ້ອຍພຸ້ນບໍ່? ໂດຍ ແຕ່ນ້ອຍ. ແຕ່ປະມານຈັກປີລາວເປັນນະ? ປະມານເຖິງຮຽນຄານ. ຮຽນຄານນີ້ມັນຊິເປັນແນວໃດອອກມາ? ຊ້ຳ ແບບມັນເປັນຕຸ່ມຊ້ຳປົມມືອອກມາ. ເວົ້າງ່າຍໆກະນ້ອງເພິ່ນນີ້ຖືໂລກໂຕນີ້ນີ້ມາແຕ່ນ້ອຍອີ່ຫຼີເນາະ. ໂດຍ. ອໍ ແລ້ວຄືບໍ່ພາເພິ່ນໄປຕວດເບິ່ງຕອນ? ບໍ່ມີເງິນ. ບໍ່ມີກຳລັງ ບໍ່ມີທຶນເນາະ. ໂດຍ. ກໍເລີຍປ່ອຍ ຄິດວ່າມັນຊິບໍ່ເປັນແບບໃຫຍ່ຂະໜາດນີ້ເນາະ. ໂດຍ. ເພາະວ່າແຕ່ເກົ່າກໍແບບມີຄົນຫຍອກ ແລ້ວວ່າແບບຄົນເກົ່າມາເກີດ ພົບມາຄີບ ຫຼືແບບນີ້. ອໍ ມັນເປັນຕຸ່ມເປັນຫຍັງຂຶ້ນມາຊີ້ ເພິ່ນ ຄົນອັນນ່າ ຄົນເກົ່າ ຄົນຜູ້ເຖົ້າມາເກີດເນາະ. ໂດຍ. ຊິມັກເວົ້າກັນແບບນັ້ນເນາະ. ໂດຍ. ບໍ່ໄດ້ຄິດວ່າຊິເປັນໂລກຮ້າຍແບບຊີ້ເນາະ. ໂດຍ. ພີ່ນ້ອງເອີຍ ປັດຈຸບັນນີ້ກໍນ້ອງເພິ່ນກໍຕຶງໃຫຍ່ແລ້ວບັດນີ້ພີ່ນ້ອງເອີຍເນາະ. ຂ້າງໃດລູກ ຂ້າງໃດ ຂ້າງໃດ? ຂ້າງນີ້. ເອົາເບິ່ງ ໃຫ້ອັນເປີດອັນຫັນຫຼັງມາໃຫ້ອັນປ້າລຸງເບິ່ງອີກແດ່ເນາະ. ເພິ່ນໄປຕວດ ເພິ່ນສັກຢາບໍ່ມື້ນະ? ເພິ່ນເອົາແນວຈິ້ມບໍ່? ເຈັບບໍ່? ໃສ່ສົ້ງຢູ່ບໍ່? ເອົາ ເປີດແຕ່ເສື້ອ ເປີດແຕ່ເສື້ອ. ໂອ້ ລາວບໍ່ໄດ້ໃສ່ສົ້ງ. ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງລູກເນາະ. ເຫັນແລ້ວ ເຫັນແລ້ວ. ນ້ອງລີ. ແຕ່ວ່າໃຊ້ຊີວິດປົກກະຕິດຽວນີ້ເນາະ. ໂດຍ. ໄປຫຼິ້ນໄປແອ່ນ ກິນເຂົ້າກິນນ້ຳ ໂດຍ ບໍ່ໄດ້ຄະລຳຫຍັງບໍ່? ບໍ່ ນ້ອງລີ ບໍ່ລູກ? ຄະລຳແລ້ວດຽວນີ້ ເພາະວ່າທາງບ່າວຕຽງກັບບ່າວລີເພິ່ນບໍ່ໃຫ້ກິນຂອງດອງກັບປາແດກ. ມັນຊິໄປເພີ່ມກະຕຸ້ນເນາະ. ມັນຊິໄປກະຕຸ້ນອັນນ່າ ເນື້ອຂ້າງໃນເພື່ອໃຫ້ມັນເຕີບໂຕໄວ. ແຕ່ວ່າເຮົາຕ້ອງຄະລຳເອົາເດີລູກເດີເນາະ. ກິນນົມ ກິນໄຂ່ເອົາເດີ. ມື້ນີ້ລະບ່າວຊື້ໄຂ່ ຊື້ນົມ ຊື້ຂະໜົມ ແລ້ວກະໝີ່ມາໃຫ້ເນາະ. ໂດຍ ຂອບໃຈ. ຊື້ຂະໜົມ ຊື້ຂະໜົມ. ແລະເພິ່ນແຈ້ງຢູ່ບໍ່ບາດນີ້ເນາະ ວ່າເງິນທີ່ວ່າຄ່າປິ່ນປົວນ້ອງເພິ່ນນີ້ນະ ສົມມຸດວ່າເພິ່ນບໍ່ໄດ້ປິ່ນປົວຕໍ່ແລ້ວນີ້ ເພິ່ນຊິເຮັດຫຍັງໃຫ້ບາດນີ້? ເພິ່ນຖາມວ່າ ນ້ອງຢາກໄດ້ຫຍັງ? ພໍ່ຢາກໄດ້ຫ້ອງນ້ຳ ເພິ່ນມີແຕ່ຖາມແບບນີ້. ເຈົ້າຍັງບໍ່ມີຫ້ອງນ້ຳເນາະ? ໄດ້. ອໍ. ພີ່ນ້ອງ ຍັງບໍ່ມີຫ້ອງນ້ຳຫ້ອງອັນ. ເວລາໄປເຂົ້າຫ້ອງນ້ຳໄປທາງໃດ ໄປເຮັດຢູ່ໃດຊັ້ນ? ເຂົ້າປ່າ. ຫ້ອງນ້ຳກັບໝ່ອງຢູ່ນີ້ແຫຼະເນາະ. ໂດຍ. ເຮືອນຊານນີ້ ຄຳວ່າກໍເຮືອນຕົງນີ້ແຫຼະເນາະ. ໂດຍ. ເພາະວ່າເຈົ້ານີ້ເປັນຜູ້ເບິ່ງຜູ້ແຍງລາວ. ໂດຍ. ເຮືອນກົກເຮືອນເຄົ້າ. ໂດຍ. ຄຳວ່າຊິຕໍ່ເຕີມເຮືອນໃຫ້ຫັ້ນນະ ພີ່ນ້ອງເອີຍ ເນາະ. ໂດຍ. ເຂົາເຮັດຫ້ອງນ້ຳນີ້ຊິເຮັດຢູ່ໃສລູກ? ທາງນີ້ ເພາະວ່າທາງນີ້ນ້ຳແບບນ້ຳຖ້ວມ. ໂອ້. ໄປ. ຫຍັບມາ ຫຍັບມາ ມາພີ້ ຫຍັບມາພີ້. ນັ່ງ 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 ນັ່ງ. ຄຳວ່າຍາມນ້ຳນັ້ນ ນ້ຳຖ້ວມບໍ່ແຖວນີ້? ນ້ຳອັ່ງແຖວນີ້ເນາະ. ໂດຍ. ຢູ່ແຖວນີ້ນະ ນ້ຳອັ່ງນະ ເຈົ້າຕ້ອງໄປເຮັດ ໂດຍ ເຮັດຢູ່ແຖວນີ້ເນາະ. ໂດຍ. ຕ້ອງ ສິ່ງຈຳເປັນຄືນ້ຳ ພີ່ນ້ອງ ເພາະວ່ານ້ຳໄຫຼລາວມີແລ້ວເນາະ. ໂດຍ. ໄຟເດ້ສະ ໄຟເດ້? ໄຟຕໍ່ນຳພໍ່ເຖົ້າກໍໄດ້. ອໍ ຕໍ່ນຳເຮືອນຫຼັງນີ້ກໍໄດ້ ໄຟເນາະ. ຄົນຂຶ້ນມານັ່ງ. ນັ່ງດີໆລູກ. ລາວກິນເຂົ້າກິນນ້ຳກໍກິນຫຼາຍຢູ່ເນາະ. ໂດຍ. ປົກກະຕິ. ໂຫ ລາວກິນຂະໜົມວາບໆເຂົ້າ ພີ່ນ້ອງເອີຍ. ແຕ່ວ່າມັນເປັນອັນນີ້ເນາະ ເປັນສະເກັດສະເກັດໄປເນາະ. ມັນເປັນ ໂດຍ ປາມດຳໆ ດຳໆ ເຕັ້ນໄປທົ່ວ ທົ່ວໜ້າເບິດແຫຼະ ພີ່ນ້ອງເອີຍ. ຊິເປັນໂຕມັນເນື້ອຮ້າຍໃນໂຕລາວຫັ້ນແຫຼະ. ໂດຍ ເນາະ. ແລ້ວແຫຼະສະ ພີ່ນ້ອງເອີຍເນາະ ບ່າວຈັນໄດ້ປຶກສາທາງບ່າວຕຽງ ບ່າວລີແລ້ວ ພີ່ນ້ອງເອີຍ ວ່າການປິ່ນປົວນ້ອງເພິ່ນນີ້ຊິບໍ່ໄດ້ປິ່ນປົວບາດນີ້. ໂດຍ ເນາະ ໄປກວດໄປພົບໄປພໍ້ນ້ອງເພິ່ນແລ້ວ ເພິ່ນວ່າປິ່ນປົວບໍ່ໄດ້ວ່າຊັ້ນຊະ. ໄດ້ຢູ່ ແຕ່ວ່າມັນໃຊ້ເງິນຫຼາຍເນາະ. ໂດຍ ນ້ອງເນາະ ເພິ່ນວ່າເນາະ ໄດ້ຢູ່ ແຕ່ວ່າໃຊ້ເງິນຫຼາຍ ຫຼັກໆ 3-4 ລ້ານບາດ ແຕ່ວ່າບໍ່ຄອນເຟີມວ່າຊິຫາຍຫັ້ນນະເນາະ. ໂດຍ. ຖ້າປິ່ນປົວກັບຜ່າຕັດຜ່າຫຍັງກໍຜ່າຕັດໃຫ້ໄດ້ ແຕ່ຖ້າຊິໃຫ້ຫາຍໃຫ້ເຊົານັ້ນ ມັນບໍ່ເຊົາ ເພິ່ນວ່ານະ. ໂດຍ. ທີນີ້ກໍເລີຍ ທາງບ່າວຕຽງເພິ່ນກໍເລີຍພາກັບມາ ກັບມາແລ້ວກໍສຶກສາເບິ່ງກັນນີ້ແຫຼະ. ບັດນີ້ຖາມສິ່ງຈຳເປັນທີ່ນ້ອງເພິ່ນຢາກໄດ້ໃນເຮືອນຊານນີ້ແຫຼະເນາະ. ໂດຍ ເປັນລົດ ເປັນ ເພື່ອຈະໃຫ້ນ້ອງເພິ່ນສະດວກສະບາຍ. ໂດຍ ເນາະ. ແລ້ວກະໄດ້ຍິນທາງບ່າວຕຽງເພິ່ນເວົ້າມື້ນັ້ນວ່າຊິຫາຢາເນາະ. ໂດຍ. ຫາຊື້ຢາຕ້ານມະເຮັງນີ້. ໂດຍ. ຢາດີໆແດ່ ໃຫ້ນ້ອງເພິ່ນລອງກິນລອງເບິ່ງວ່າຊັ້ນ. ເທື່ອມັນ ໂຕເທເນື້ອຢູ່ຂ້າງໃນນ້ອງເພິ່ນນີ້ ມັນຊິບໍ່ເຕີບໂຕໄປໃຫຍ່ກວ່ານີ້ຫັ້ນນະເນາະ. ໂດຍ ໃຫ້ມັນສະຫງັດສະກັບໄວ້ວ່າຊັ້ນຊະ. ຊິປຶກສາກັນແບບນັ້ນເນາະ. ແຕ່ມື້ນີ້ວ່າທາງບ່າວຈັນມີເອື້ອຍເນາະ ເອື້ອຍແອນນາ ພີ່ນ້ອງເອີຍ ຢູ່ປະເທດແຄນາດາເນາະ ເພິ່ນຝາກເງິນສົມທົບງົບໃນການຮັກສານ້ອງເພິ່ນຫັ້ນແຫຼະວ່າຊັ້ນ. ເມື່ອທາງທີມງານວ່າບໍ່ໄດ້ປິ່ນໄດ້ປົວແລ້ວຕໍ່ ແລ້ວກະທາງບ່າວຈັນນີ້ຊິໄດ້ຊື້ແນວຢູ່ແນວກິນມາໃຫ້ ແລ້ວກະຊິມອບເປັນເງິນເນາະ ເອົາໄວ້ໃຫ້ນ້ອງເພິ່ນ. ໂດຍ. ໄວ້ໃຊ້ຈ່າຍເນາະ ໄວ້ຊື້ສິ່ງທີ່ນ້ອງເພິ່ນຢາກໄດ້ ເອົາເປັນທຶນໃນເຮືອນວ່າຊັ້ນຊະ. ໂດຍ ເນາະ ຊິເອົາມອບໃຫ້ຊຸມເຈົ້າເລີຍກໍແລ້ວກັນ. ໂດຍ. ເພາະວ່າມັນກະເງິນຈຳນວນສ່ວນໜຶ່ງນຳບ່າວຈັນ ພີ່ນ້ອງ ກໍບໍ່ໄດ້ຫຼວງບໍ່ໄດ້ຫຼາຍເນາະ ເພາະວ່າເອື້ອຍເພິ່ນວ່າ ໂອ້ຍ ວ່າຊັ້ນ ຢາກຊ່ອຍນ້ອງລີເພິ່ນໃນການຮັກສາເນາະ ແຕ່ວ່າທີນີ້ບັດມັນບໍ່ໄດ້ຮັກສາໄດ້ເດ້ບາດນີ້ ພີ່ນ້ອງເອີຍເນາະ ມັນບໍ່ໄດ້ມີການຮັກສາໄດ້ ທາງບ່າວຈັນກໍເລີຍຄິດວ່າຊິມອບເປັນເງິນສົດເນາະ ເອົາໄວ້ໃຫ້ນ້ອງເພິ່ນ ເອົາໄວ້ໃຫ້ນ້ອງລີເດີ ນ້ອງລອຍເດີ. ໂດຍ. ເກັບໄວ້ນຳເຈົ້າ ເວລານ້ອງເພິ່ນບໍ່ສະບາຍເນາະ ເວລາຊື້ຫືດຊື້ຢາກິນເດີ. ໂດຍ ເນາະ. ໜຶ່ງ ສອງ ກັນ ນີ້ເນາະ ມີເອື້ອຍໃຈດີເພິ່ນ ພີ່ນ້ອງເອີຍ ຝາກການສົມທົບເຂົ້າມາເນາະ ເພິ່ນວ່າຢາກຮ່ວມສົມທົບໃນການຮັກສານ້ອງເພິ່ນນີ້ແຫຼະເນາະ ແຕ່ວ່າບັດນີ້ມັນບໍ່ມີການຮັກສາ ແລ້ວເຮົາກໍຊິໄດ້ມອບເປັນເງິນສົດເດີນ້ອງເດີ. ໂດຍ ເນາະ ເພິ່ນຝາກມາໃຫ້ຮ່ວມສົມທົບ ອັນວ່າການຮັກສານີ້ 50 ຫຼຽນ. ໂດຍ ພີ່ນ້ອງເອີຍ 50 ເນາະ 50 ແຄນາດາ ກໍຖືວ່າ 1 ລ້ານນີ້ແຫຼະເນາະ. ໂດຍ 1 ລ້ານກີບ. ແລ້ວບ່າວຈັນກໍ ໃຫ້ເພິ່ນຊື້ແນວກິນ 50 ວ່າຊັ້ນ ບ່າວຈັນກໍເລີຍຊື້ສ່ວນໜຶ່ງເນາະ ຍັງເຫຼືອເງິນສ່ຳນີ້ບາດນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເນາະ ເຫຼືອເງິນຢູ່ 1,300,000 ກີບ ພີ່ນ້ອງເອີຍເນາະ ກະທາງບ່າວຈັນຊິໄດ້ມອບໃຫ້ທາງອີ່ຫຼ້າເລີຍເດີ. ຢາກໄດ້ຫຍັງລູກ? ຢາກໄດ້ຫຍັງ? ຮະ? ຢາກໄດ້ຫຍັງເປັນພິເສດ? ຢາກໄດ້ຫຍັງ? ຂະໜົມເສື້ອ. ຢາກຂະໜົມກັບເສື້ອ. ໂອ້ຍ ຢາກໄດ້ເສື້ອໃສ່ງາມໆ ເກີບເນາະ. ເກີບຊື້ແລ້ວ ໄປໄທມື້ນັ້ນ ບ່າວຕຽງຊື້. ບ່າວຕຽງຊື້ໃຫ້ແລ້ວເນາະ. ໂດຍ. ເພິ່ນພາໃຫ້ ເພິ່ນບອກອັນນັ້ນເຈົ້າຢູ່ບໍ່? ເພິ່ນບອກງົບໃນເງິນທີ່ຍັງເຫຼືອເທົ່ານັ້ນເທົ່ານີ້ ບອກຢູ່ບໍ່? ໂດຍ ເພິ່ນບອກຢູ່. ເພິ່ນອັນວ່າຍັງເທົ່າໃດອັນເນາະ? ປະມານ 40,000 ປາຍນີ້ນະ. ໂອ້ ຍັງ 40,000 ປາຍ. ໂດຍ. ສະເພາະນຳບ່າວຕຽງບໍ່? ໂດຍ. ແລ້ວກະນຳບ່າວລີອີກຕ່າງຫາກບໍ່? ໂດຍ. ເອົາ ກິນນ້ຳກ່ອນກໍໄດ້ລູກ ຈັ່ງມາຮັບເງິນໄປ. ກິນນ້ຳກ່ອນ. ຜູ້ນ້ອງເພິ່ນກໍຍັງຫັນເດ້ພີ່ນ້ອງເອີຍເນາະ ແລ່ນຫຍັງກໍໄດ້ເດ້ນີ້ ເຫັນບໍ່? ບໍ່ໄດ້ວ່າອັນເສົ້າໝອງເນາະ ແລ່ນປົກກະຕິ ຍ່າງແລ່ນໃຊ້ຊີວິດປົກກະຕິຢູ່ເນາະ. ແຕ່ວ່າມັນແບບຢູ່ຂ້າງໃນພຸ້ນເນາະ ມັນແບບເນື້ອ ເວົ້າງ່າຍໆນີ້ ເນື້ອຢູ່ຂ້າງໃນພຸ້ນ ມັນລາມໄປແລ້ວພີ່ນ້ອງເອີຍ ມັນປີ້ນໄປແລ້ວເນາະ. ເພິ່ນອັນນ່າ ເອໂກເບິ່ງຫັ້ນນະເນາະ ມັນດັນອອກມາແຕ່ທາງໃນ ຊິແມ່ນອັນນ່າ ມັນກໍ່ໂຕແຕ່ຢູ່ໃນພຸ້ນທຳອິດເນາະ. ໂດຍ. ແລ້ວມັນຄ່ອຍດັນອອກມາ ຄ່ອຍດັນອອກມາ ຢູ່ຂ້າງໃນພຸ້ນໃຫຍ່. ຊິເຮັດແນວໃດພີ່ນ້ອງເອີຍເນາະ ກະຊິແມ່ນກຳເນາະ. ໂດຍ. ກຳຂອງນ້ອງເພິ່ນເດີນ້ອງເດີ ກຳແຕ່ຊາດກ່ອນພຸ້ນແຫຼະ. ໂດຍ. ເພາະວ່າ ຄຳວ່າກຳຊາດນີ້ນະ ນ້ອງເພິ່ນຍັງບໍ່ທັນຮູ້ເຮັດຫຍັງດອກ ຍັງນ້ອຍຢູ່. ໂດຍ. ຍັງບໍ່ຈັກຂ້າສົງຂ້າສັດອີ່ຫຍັງ ກໍຍັງບໍ່ທັນເຄີຍດອກ. ຊິແມ່ນກຳເກົ່າຂອງລາວ. ໂດຍ. ແຕ່ຊາດປາງກ່ອນພຸ້ນ ລາວຖືມາເອງລາວເນາະ ເກີດມາຈຶ່ງວ່າເປັນໂລດຫັ້ນນະ. ໂດຍ. ມັນໂດຍ ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ພວກອ້າຍກໍສຸດແຕ່ຊິຫາທາງຊ່ອຍບາດນີ້. ໂດຍ. ແພດໝໍເພິ່ນເວົ້າແບບນີ້ແລ້ວກໍ ຈັກຊິໄປຕໍ່ໄດ້ແນວໃດແລ້ວ ທາງພວກເຮົາກໍໄດ້ເນາະ ກໍມີແຕ່ຊິຫາຫືດຫາຢາໃຫ້ນ້ອງເພິ່ນກິນ ບໍ່ໃຫ້ມັນເຕີບໂຕເນາະ ເພື່ອຢື້ຊີວິດນ້ອງເພິ່ນໄວ້ໃຫ້ດົນທີ່ສຸດແຫຼະ ພີ່ນ້ອງເອີຍ. ເອົາໄວ້ ເອົາໄວ້ລູກ ເອົາໄວ້. ດິນນຳໝູ່ຍັງປົກກະຕິເນາະ. ໂດຍ. ນ້ອງເພິ່ນກໍບໍ່ໄດ້ວ່າຈ່ອຍຜອມເດີພີ່ນ້ອງ. ມານັ່ງທາງກາງເລີຍວະ ມານັ່ງທາງກາງ ດຽວບ່າວຊິເອົານີ້ໃຫ້ມາ. ນັ່ງລົງ ນັ່ງລົງ. ອັນນີ້ເອົາໄວ້ເດີ ໂຕນີ້ ໂຕນີ້ກິນເດີ. ນີ້ເນາະ ເອົາເກັບເງິນນີ້ໄວ້. ໃຜເປັນຄົນເກັບເງິນບາດນີ້? ໃຫ້ທາງນ້ອງແລ້ວກໍໄປໃຫ້ພໍ່ເຖົ້າເກັບໄວ້. ອໍ ໃຫ້ຜູ້ໃຫຍ່ເພິ່ນເກັບໄວ້. ໂດຍ. ເພີ່ມອີກເນາະ. ໂດຍ. ພີ່ນ້ອງເອີຍ ເອົາ ເງິນຈຳນວນ 1,300,000 ກີບເດີລູກເດີ. ໂດຍ. ເນາະ ເປັນເງິນຂອງທາງແມ່ແອນນາເນາະ. ໂດຍ. ເພິ່ນຢູ່ທາງປະເທດແຄນາດາເດີເນາະ. ເພິ່ນ ໂອ້ ເພິ່ນນັ່ງເບິ່ງເຈົ້າຢູ່ເດີລູກເອີຍເນາະ. ອ່ະ ນົບມືເອົາ ນົບມືເອົາ ນົບມືເອົານຳແມ່ເພິ່ນ. ຂອບໃຈແມ່ເພິ່ນເດີ. ຂອບໃຈຢູ່ ເວົ້າເປັນບໍ່? ຂອບໃຈ. ຂອບໃຈ. ຂອບໃຈເດີແມ່ແອນນາເດີ. ເວົ້າຢູ່ ເວົ້າຕາມຫຼັງຢູ່ ເວົ້າຕາມຫຼັງ ເວົ້າຕາມຫຼັງ ເວົ້າເດີ. ຍົກມືຂຶ້ນ. ຂອບໃຈເດີແມ່ແອນນາ. ຂອບໃຈເດີແມ່ແອນນາ ທີ່ສົ່ງເງິນມາໃຫ້ລູກ. ທີ່ສົ່ງເງິນມາໃຫ້ລູກ. ໃຫ້ຢູ່ດີມີແຮງ. ໃຫ້ຢູ່ດີມີແຮງ. ໃຫ້ໝັ້ນໃຫ້ຍືນ. ໃຫ້ໝັ້ນໃຫ້ຍືນ. ໃຫ້ຍືດໃຫ້ຍາວ. ໃຫ້ຍືດໃຫ້ຍາວ. ໂດຍ ເອົາ ສາທຸ ຂອບໃຈຫຼາຍໆ ສາທຸເນາະ. ອ່ະ ເກັບໄວ້ເດີລູກເດີ. ເກັບໄວ້. ຖ່າຍຮູບກ່ອນ ຖ່າຍຮູບກ່ອນພີ່ນ້ອງເນາະ. ແນມກ້ອງເດີ ແນມກ້ອງເດີລູກເດີ. ໜຶ່ງ ສອງ ເກັບໄວ້ເນາະ. ຢາກໄດ້ຫຍັງ ຢາກກິນຫຍັງກໍຊື້ເອົາເດີລູກເດີ. ໃຫ້ເອື້ອຍເພິ່ນ ຝາກເອື້ອຍເພິ່ນຊື້ເນາະ. ໄດ້ ຝັ່ງໄທກໍໄດ້ໄປເດ້ເນາະ. ໂດຍ. ເຫັນງາມບໍ່ ຝັ່ງໄທງາມບໍ່? ງາມ. ໄປບໍ່ໄດ້ນອນຊ້ຳເນາະ. ໂດຍ. ໄປມື້ດຽວກັບມາພີ່ນ້ອງເອີຍ. ກະໄປກວດເບິ່ງ ແລ້ວກະມີຫຼາຍຄົນຢູ່ວ່າ ປະໂທ້ເນາະ ຖ້າໃຫ້ແນະນຳລົງໄປພຸ້ນແຫຼະ. ໃຫ້ແນະນຳລົງໄປສີນະຄະລິນ ເພິ່ນວ່າ ພີ່ນ້ອງເອີຍເນາະ. ແຕ່ກະ ແພດໝໍເພິ່ນວ່າມັນຕ້ອງໃຊ້ງົບຫຼາຍ ເງິນຫຼາຍເນາະ ແຕ່ກະບໍ່ຫາງບໍ່ເຊົາວ່າຊັ້ນພີ່ນ້ອງ. ແຕ່ບໍ່ບອກນ້ອງເພິ່ນກະຢ່າເດີ. ໂດຍ. ເນາະ ບໍ່ຕ້ອງເວົ້າໃຫ້ນ້ອງເພິ່ນນັ້ນກະຢ່າເນາະ ວ່າເພິ່ນເປັນອັນນັ້ນອັນນີ້ຫັ້ນນະເນາະ. ສູ້ໆເດີລູກເດີເນາະ. ຫຼິ້ນປົກກະຕິ ຮຽນໃຫ້ເກັ່ງເດີ. ໃຫຍ່ມາຢາກເປັນຫຍັງ ໃຫຍ່ມາ? ຮະ? ໃຫຍ່ເປັນສາວມາ ຮຽນຈົບມານີ້ຢາກເປັນຫຍັງ? ຍັງ ບໍ່ຮູ້. ຮຽນຢູ່ ປ.ໃດດຽວນີ້? ປ.1. ປ.1. ໂດຍ. ເກັ່ງຢູ່ບໍ່? ຮຽນຂຽນຊື່ຕົວເອງເປັນບໍ່? ຍັງບໍ່ທັນເປັນ. ໂອ້ຍ ແບບນີ້ພີ່ນ້ອງເອີຍ ນະ. ເອົາ ດຽວທາງບ່າວຈັນກໍຊິເຂົ້າມາເບິ່ງນຳອີກຢູ່ເນາະ. ໂດຍ. ບາດທາງບ່າວຕຽງເພິ່ນມາເນໂນເວດເຮືອນໃໝ່ບໍ່ ສ້າງມຸງພັກມຸງພິງໃຫ້ໃໝ່ບໍ່ ຫຼືວ່າຊິເຮັດຈັ່ງໃດ ກໍດຽວຈັ່ງວ່າກັນອີກທີໜຶ່ງເນາະ. ແຕ່ສິ່ງສຳຄັນເລີຍນີ້ຄືຫ້ອງນ້ຳນີ້ຕ້ອງໄດ້ເຮັດໃຫ້ນ້ອງເພິ່ນຢູ່ແຫຼະ ເພາະວ່ານ້ອງເພິ່ນບໍ່ມີຫ້ອງນ້ຳພີ່ນ້ອງເອີຍເນາະ. ນຳມື້ນ້ອງເພິ່ນຊິໄປຍາກຢູ່ຍາກ ແລ້ວກໍໃຫ້ມັນມີຫ້ອງນ້ຳເຂົ້າໃກ້ໃຄແດ່ເນາະ. ນຳມື້ນ້ອງເພິ່ນກໍຊິໃຫຍ່ເປັນໜ້າ ຈັ່ງໃດຊະພີ່ນ້ອງເອີຍ. ເອົາ ອັນນີ້ໄວ້ກິນເດີ ແຈກໝູ່ແຈກຄູ່ນຳເດີ. ໂດຍ. ເນາະ. ເອົາ ນ້ອງດີ ຝາກກັນຂອບອົກຂອບໃຈອັນແມ່ແອນນາແດ່ເນາະ. ເວົ້າ ໂດຍ ໃສ່ໄມຫັ້ນແຫຼະ. ຂອບໃຈທາງຜູ້ໃຫຍ່ໃຈດີທີ່ເອັນດູນ້ອງລີ ຂໍໃຫ້ອາຍຸໝັ້ນຍືນ ເຮັດຫຍັງກໍໃຫ້ຈະເລີນ ໃຫ້ຖືກເລກຫົກໂຕເດີ. ໂອ້ ສາທຸເນາະ. ເອົາ ພີ່ນ້ອງເອີຍ ທາງບ່າວຈັນກໍມາເປັນສະພານບຸນໃຫ້ທາງເອື້ອຍແອນນາເນາະ ເພິ່ນຢູ່ທາງປະເທດແຄນາດາພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນຝາກສົມທົບວ່າຊັ້ນ ກໍເລີຍບໍ່ໄດ້ສົມທົບນຳເພິ່ນເນາະ. ເອົາເປັນເງິນໃຫ້ນ້ອງເພິ່ນເລີຍເດີ. ໂດຍ. ເອົາໄວ້ຊື້ຫືດຊື້ຢາ ເອົາໄວ້ຊື້ແນວຢູ່ແນວກິນນະລູກເດີ. ໂດຍ. ແນວໃດມັນແຊບຊື້ກິນເດີເນາະ. ບໍ່ກິນເດີບາດນີ້ປາແດກເນາະ. ໂດຍ. ປາແດກ ຂອງດອງ ຕຳໝາກຫຸ່ງເນາະ ບໍ່ໃຫ້ນ້ອງເພິ່ນກິນ ເພາະວ່າໂຕນີ້ນະມັນຊິໄປກະຕຸ້ນເຮັດໃຫ້ເນື້ອທາງໃນເພິ່ນນະມັນໃຫຍ່ໄວ. ໂດຍ. ອັນມັນໃຫຍ່ສ່ຳນີ້ນີ້ຈັກປີລະ? ແບບຈື່ບໍ່ໄດ້. ມັນຄ່ອຍຂຶ້ນ ຄ່ອຍຂຶ້ນເທື່ອ. ໂດຍ ມັນຄ່ອຍຂຶ້ນ ຄ່ອຍຂຶ້ນ. ມັນໂດດຫັ້ນຊັ້ນເນາະ. ເອົາ ຈັ່ງຊັ້ນລະບ່າວໄປປ່າກ່ອນເດີມື້ນີ້. ໂດຍ. ດຽວມື້ໜ້າມື້ໃນລະບ່າວຊິມາດິນນຳໃໝ່. ໂດຍ. ເນາະ. ແຕ່ງຕົວງາມໆເດີມື້ໜ້າເດີ. ມື້ໜ້າອັນສະຜົມອີກເດີ ມັນໃຫ້ເຫົາອອກເບິດເດີ ເຫົາຫຼາຍສ່ຳນີ້. ໂອ້ຍ ພີ່ນ້ອງເອີຍເນາະ. ໄປຊະ ຈັ່ງຊັ້ນທາງອ້າຍລາກ່ອນເດີນ້ອງເດີ. ໂດຍ. ເນາະ ພົບເຈີກັນໃໝ່. ໂດຍ. ເນາະ ສະບາຍດີ. ສະບາຍດີ. ເນາະ ໄປຊະພີ່ນ້ອງ ທາງບ່າວຈັນກໍຊິຂໍຕົວລ່ຳລາກ່ອນຄລິບນີ້ເນາະ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ກໍມາມອບເງິນໃຫ້ນ້ອງລີເພິ່ນເນາະ ຊຶ່ງເພິ່ນກະເປັນກ້ອນເນື້ອໃນໂຕ ເປັນກ້ອນເນື້ອຮ້າຍວ່າຊັ້ນພີ່ນ້ອງເອີຍເນາະ. ກະຈັ່ງໃດກະຂໍພາວະນາໃຫ້ນ້ອງເພິ່ນເນາະ ຫາຍເຊົາ ຫຼືວ່າບໍ່ໃຫ້ກ້ອນເນື້ອນີ້ໃຫຍ່ໄປຫຼາຍກວ່ານີ້ເນາະ. ໂດຍ. ຂໍໃຫ້ປາຕິຫານມີຈິງ ມີແຕ່ເພິ່ງປາຕິຫານນັ້ນແຫຼະບາດນີ້ພີ່ນ້ອງເອີຍ. ເປັນຈັ່ງໃດຊັ້ນເນາະ. ເອົາ ດຽວມື້ໜ້າມື້ໃນຊິມາດິນນຳໃໝ່ເດີນ້ອງເດີ. ບາຍບາຍຢູ່ ບາຍບາຍກ້ອງຢູ່. ບາຍບາຍ ສະບາຍດີເນາະ. ໂອ້ຍ ອັນນີ້ກໍເອົາອັນນັ້ນຫ້ອຍໄວ້ເອົາຢູ່ພີ່ນ້ອງເອີຍເນາະ. ມັນຫັກເລີຍ ຂີ່ລົດມັນໂຕນກຸມແຮງ ລົດເຕັ້ນຫັກເລີຍ ອັນນີ້ກໍໄດ້. ໂອ້ຍ ເນາະ. ເອົາ ດຽວທາງທີມງານເຮົາຊິໄດ້ເຂົ້າມາຫານ້ອງເພິ່ນໃໝ່ອີກຕື່ມເນາະ ວ່າຊິເຮັດຫຍັງໃຫ້ນ້ອງເພິ່ນແດ່. ຊິເອົາເປັນເຮືອນບໍ່ ຫຼືວ່າຊິເອົາເປັນຫ້ອງນ້ຳ ຊິເອົາເປັນເງິນໄວ້ໃຫ້ນ້ອງເພິ່ນເກັບໄວ້ເນາະ ກິນໃນເນື້ອໃນໂຕບໍ່ ກະເອົາ ດຽວຕິດຕາມເບິ່ງເນາະ. ທັງງົບຂອງທາງບ່າວຈັນເບິດແລ້ວພີ່ນ້ອງເອີຍເນາະ. ຄິດວ່າຊິໄດ້ໄປຮ່ວມສົມທົບນຳເພິ່ນ ແຕ່ວ່າບໍ່ໄດ້ສົມທົບເນາະ ເພາະວ່າແພດໝໍເພິ່ນວ່າປິ່ນປົວບໍ່ໄດ້ວ່າຊັ້ນພີ່ນ້ອງເອີຍ ກໍເລີຍຊິຍຸຕິເນາະ ການປິ່ນປົວ. ມີແຕ່ເບິ່ງຕາມອາການວ່າຊັ້ນຊະພີ່ນ້ອງເອີຍ ປົວຕາມອາການເນາະ. ເຮັດແນວໃດຊະພີ່ນ້ອງເອີຍເນາະ. ເພິ່ນຖືມາແບບນີ້ ເຮົາກະຄືນໂຊກຊະຕານ້ອງເພິ່ນບໍ່ໄດ້ເນາະ. ພີ່ນ້ອງ ໄປຊະເນາະ. ສຳລັບຄລິບນີ້ ບ່າວຈັນຂໍຕົວກ່ອນ ພົບເຈີກັນອີກຄລິບໜ້າ. ຄລິບນີ້ໄປແລ້ວ ຂອບອົກຂອບໃຈເອື້ອຍເດີ ພີ່ນ້ອງເອີຍເນາະ ທີ່ຊົດຊ່ວຍນ້ອງເພິ່ນເນາະ. ກະຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ມີແຕ່ຄວາມປອດໄພໃນຊີວິດເນາະ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສິ່ງລຳມະໂນນຶກເດີເອື້ອຍເດີເນາະ. ຄິດເງິນໄດ້ເງິນ ຄິດທອງໄດ້ທອງເນາະ. ສຸຂະພາບຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ມື້ນີ້ທາງບ່າວຈັນໄປກ່ອນ. ດີເດີ.